ເບີ 17 ວາງຄືເກົ່າ ຈັບ ກົດ ຈັບສາຍພັນໃສ່ຊີ້ນັ້ນບໍ່ ຮຽບຮ້ອຍນະ ປ່ຽນ ຢຽບສາຍພັນໄວ້ນີ້ກໍໄດ້ ນີ້ ຕີເຂົ້າ ໂອເຄ. ສະບາຍດີທຸກຄົນເນາະ ດຽວມື້ນີ້ເຮົາຈະພາທຸກຄົນມາປ່ຽນນັອດຈັບຄາດເບື້ອງໃນເນາະ ທາງຫຼັງ. ຕົວນີ້ມັນຈະເປັນນັອດທີ່ຈັບກ້ອນຄາດບ່ອນສະປຣິງຫັ້ນລະ. ດຽວຊິມາສອນວິທີແກະຊຸດຂ້າງໄປນຳເລີຍເນາະ. ເລີ່ມແລກ ເຮົາຈະມາໄຂນັອດກອງອອກກ່ອນເນາະ. ມັນຊິມີນັອດຢູ່ບ່ອນນີ້ກັບນັອດຢູ່ຮູນີ້ ເປັນກະແຈ T10 ເດີ ຕົວນີ້. ນັອດຕົວທີໜຶ່ງ ນັອດຕົວທີສອງແມ່ນຢູ່ໃນຮູນີ້. ອອກແລ້ວປຶບ ເຮົາກໍຍົກອັນນີ້ຂຶ້ນ ເອົາມືສອດເຂົ້າໃນກ້ອງນີ້ກໍໄດ້ເນາະ ຄ່ອຍຈັບອອກມາ. ຕົວນີ້ມັນຊິໃຊ້ຍາກໜ້ອຍໜຶ່ງ ແຕ່ວ່າເຮົາເອົາມືລັອກໄວ້ແຖວໆລຸ່ມນີ້ເອົາ. ນັອດຕົວທີສອງ ຫຼັງຈາກແລ້ວ ອອກແລ້ວນະ ຈາກແລ້ວກອງແລ້ວ ເຮົາກໍມາໃສ່ເຊືອກເກາະ. ເນາະ ຫຼັງຈາກທີ່ເຮົາເກາະຂຶ້ນກໍຊິໄດ້ປະມານນີ້. ແລ້ວມັນຊິມີສາຍ ABS ນີ້ ຈັບຕາມອັນນ່າ ຂອບຢາງກັນແຂ້ງນີ້ເນາະ. ນີ້ ເຮົາມາປົດອອກກ່ອນເລີຍນະ ເຮົາມາປົດອອກກ່ອນ. ຂໍອະໄພເດີວ່າມັນມືດ ພໍດີຫາກໍເລີກວຽກແລ້ວກໍຊິມາເຮັດຄລິບໃຫ້ເບິ່ງນະ. ຫຼັງຈາກປົດຮຽບຮ້ອຍແລ້ວ ແລ້ວເຮົາກໍມາຫັນນັອດແຂ້ງອອກ. ຕົວນັອດແຂ້ງນີ້ເຮົາສາມາດເອົາຕົວລະບິດຫົວຕຸ້ຍໆໄປຊີ້ໝູນອອກໄດ້ເລີຍ ເພາະວ່າຄັນເຮົາເອົາຫົວນ້ອຍເນາະ ນັອດມັນຊິຫຼຸຍໄປຊີ້ແຫຼະນະ. ນີ້ ແຕ່ວ່າຕົວນີ້ຍັງໃຊ້ໄດ້ຢູ່. ນີ້ເນາະ ພຽງແຕ່ເຮົາຍູ້ເຂົ້າ ແລ້ວກະຍູ້ເຂົ້າແຮງໆເນາະ ແລ້ວກະໝູນອອກເລີຍ ເນັ້ນເຂົ້າແຮງໆ ແລ້ວກະໝູນອອກເລີຍ. ເນັ້ນເຂົ້າ ແລ້ວກະໝູນອອກ ເພາະວ່າຫົວຕົວນີ້ມັນຊິເປັນຢາງ ມັນຊິເປັນຢາງກັນຄາຍຢູ່ລະເນາະ. ໄດ້ລະ ນີ້ ອີກຕົວໜຶ່ງ ຕົວນີ້ຢູ່ທາງໃນພີ້ເນາະ ມີແຕ່ເອົາບ່ອນອັນຕີນ ບ່ອນພັກເທົ້າຫຼັງ. ໂອເຄ ສີ່ໂຕຄົບເນາະ. ຫຼັງຈາກນັ້ນກະຖອດອອກເລີຍ ນີ້. ຫຼັງຈາກທີ່ເຮົາຖອດອອກໄປຊີ້ແລ້ວເນາະ ເຮົາກໍຈະມາປົດນີ້ ຕົວກອງ ເຂົາເອີ້ນກອງ CVT ບໍ່ນີ້ ບໍ່ແນ່ໃຈ. ປົດກອງອອກກ່ອນເລີຍ. ຂໍອະໄພເນາະ ຢາກມືດ ເພາະວ່າເຮົາຫາກໍເລີກວຽກ ຫາຊິເຮັດຄລິບໃຫ້ເນາະ ເຮັດຄລິບໃຫ້ເບິ່ງນຳກັນເລີຍ. ກອງອັນນີ້ຫາກໍປ່ຽນຫວ່າງຕອນທີ່ໄປຫຼວງພະບາງ ຍັງໃຊ້ໄດ້ຢູ່ນະ. ນັອດນີ້ເຮົາເກັບໄວ້ດີໆເດີ ຍັງເກັບບໍ່ດີໆ ໄດ້ໄປຫາກັນວຸ່ນແທ້. ໂອ້ຍ ເປັນຫວັດກໍເປັນ. ວັນນີ້ເຮົາກໍຊິມາຖອດນັອດຈັບແຂ້ງເນາະ ຕົວນີ້ນັອດແປດ ນີ້ ຕົວນີ້ເປັນນັອດແປດ. ໂອເຄ ຖອດອອກເລີຍບັດນີ້. ວ່າເຫ່ຍແລ້ວບັດນີ້. ເບິ່ງນັອດໄປເລີຍນະ ມັນຊິຢູ່ແຖວໆອ້ອມຂ້າງ ຂອບໆໄປແຫຼະ ເຮົາເບິ່ງໄປແລ້ວ. ນັອດຈັບແຂ້ງແມ່ນນັອດແປດ. ແລ້ວກໍຕົວທາງກາງນີ້ອີກເນາະ ນີ້ຢູ່ທາງກາງແຂ້ງ ນີ້ ບ່ອນນີ້ນີ້ ອີກໂຕໜຶ່ງ. ເອີຍ. ຫຼັງຈາກເຮົາອອກໝົດແລ້ວ ແຕ່ວ່າມັນມີນັອດຕົວໜຶ່ງເນາະ ເປັນພິເສດ ກໍຄືເຮົາໃສ່ອັນບັງໂຄນຕົວນີ້ເນາະ ເຮົາໃສ່ບັງໂຄນຕົວນີ້ ມັນຕ້ອງໄດ້ໃສ່ນັອດຫົກຫຼ່ຽມຢູ່ບ່ອນນີ້ເນາະ ຫວັງວ່າທຸກຄົນຊິເຫັນເດີ ຕົວນີ້ແຫຼະ ເຮົາຕ້ອງໄດ້ເອົາກະແຈຫົກຫຼ່ຽມມາຫັນອອກ ແປັບໜຶ່ງ ເອົາກະແຈຫົກຫຼ່ຽມມາ. ຈະເອົາຖອດອອກມາເນາະ ນີ້ນັອດຫົກຫຼ່ຽມຕົວນີ້ ກະແຈ ມັນຊິເປັນນັອດຍາວໆຊີ້ແຫຼະ ແລ້ວມັນຊິມີຕົວແມ່ບູດທາງໃນນະ. ຫຼັງຈາກຮຽບຮ້ອຍແລ້ວ ເຮົາກໍມາແປງສາຍ ABS ໃຫ້ມັນອອກຈາກແຂ້ງນະ. ເວລາເຮົາດຶງແຂ້ງອອກ ມັນຊິບໍ່ເກາະກັບສາຍ. ແປງເຂົາເນາະ ແປງບໍ່ໃຫ້ມັນຢູ່ທາງໜ້າ. ຫຼັງຈາກນັ້ນເຮົາກໍມາຄ່ອຍໆດຶງອອກນີ້ ມັນຊິມີຮູບ່ອນລະບາຍອັນນັ້ນແຂ້ງເນາະ. ເຮົາກໍຈັບບ່ອນນີ້ກໍໄດ້ ຄ່ອຍໆຄວນອອກ. ນີ້ ຈົບ ບໍ່ມີຫຍັງ. ນີ້ ເຮົາແກະລ້າງຕະຫຼອດຢູ່ເນາະ ຊຸດຂ້າງ ມັນກໍເລີຍວ່າບໍ່ເປື້ອນຫຼາຍ. ຢ່າງພວກ ເຫັນບໍ່ ຄ່ອຍເປື້ອນຫຼາຍ. ອັນນີ້ແກແມ່ນຂີ້ຄາດຄາບອນນີ້ເນາະ ເຮົາຫາກໍປ່ຽນມາ ແຕ່ກໍຄືວ່າແຫຼະ ຄາດຄາບອນເນາະ ບາງເວລາມັນເຮັດວຽກມັນຊິເປັນລະອຽດ ລະອຽດ ລະອຽດ ມັນເປັນຝຸ່ນຫຼາຍເນາະ. ດຽວເຮົາຊິແກະກະໂຫຼກຄາດອອກກ່ອນ ແລ້ວກໍມາໝູນຊາມໜ້າອອກ. ໂອເຄ. ຕົວນັອດກະໂຫຼກຄາດເນາະ ນັອດກະໂຫຼກຄາດແມ່ນເບີ 27. ຕົວນັອດກະໂຫຼກຄາດນີ້ແມ່ນເບີ 27 ເນາະ ກະໂຫຼກຄາດຂອງ XMAX. ບໍ່ແນ່ໃຈວ່າລົດລຸ້ນອື່ນໃສ່ຕົວໃດ ໃສ່ເບີໃດນະ. ນີ້ເຮົາກໍປະໄວ້ຊື່ໆເນາະ ບໍ່ຕ້ອງດັນເຂົ້າແຮງກໍໄດ້ ປະໃຫ້ມັນພໍແຕ່ອັນເຄິ່ງມັນຢູ່ ແລ້ວກໍໝູນອອກເລີຍບາດນີ້. ຮຽບຮ້ອຍ ໜຶ່ງ ນີ້ ຖອດອອກກ່ອນ ບໍ່ ຂີ້ຄາດຄາບອນນະ ເພາະຂອງເຮົາໃຊ້ເນາະ ຄືເຮົາຣີວິວໃຫ້ເບິ່ງຕອນນັ້ນແຫຼະ ເຮົາໃຊ້ເປັນກະໂຫຼກຄາດກັດລາຍກັບຄາດຄາບອນເນາະ. ນີ້ ເຫັນບໍ່ ເນີ້ຍ ມັນຊິລະອຽດໄປຊີ້ແຫຼະ. ແລ້ວຮອບນີ້ເຮົາຊິບໍ່ລ້າງເທື່ອເນາະ ເຮົາຊິປ່ຽນແຕ່ນັອດກ່ອນ ເພາະວ່າຍັງບໍ່ໄດ້ມີແຜນທີ່ຈະໄປຫຼິ້ນໄກເທື່ອ ກໍເລີຍວ່າໃຊ້ແບບນີ້ໄປກ່ອນເນາະ ໃຫ້ມັນເປື້ອນໆເລະເທະໄປກ່ອນ ແລ້ວຈຶ່ງມາລ້າງບາດດຽວ. ສາຍພານເຮົາກໍມາເຊັກສາຍພານເຮົາເນາະ ຄັນມັນຍັງບໍ່ຍານຫຼາຍກໍຖືວ່າໃຊ້ໄດ້ເນາະ ບໍ່ຍານບໍ່ແຕກຫຼາຍກໍຖືວ່າໃຊ້ໄດ້. ທາງໜ້າເບີ 17. ໜ້າໃຊ້ເບີ 17 ວາງຄືເກົ່າ ຈັບ ປົດ ຮຽບຮ້ອຍ. ຕົວນີ້ມັນຊິມີແຫວນຮອງມັນພ້ອມເນາະ ວາງໄວ້ບາດນີ້ ເຮົາກໍຊິມາຄ່ອຍໆຖອດອອກ ສາມໜ້າອອກກ່ອນ. ອັນນີ້ກໍຍັງບໍ່ທັນເປັນຄື້ນຫຼາຍ ເຮົາບໍ່ໄດ້ໄປປັບອົງສາເນາະ ເຮົາໃຊ້ເດີມໆມັນເລີຍ ນອກຈາກວ່າຄາດຄາບອນກັບກະໂຫຼກຄາດກັດລາຍເທົ່ານັ້ນ. ໂອເຄ ນີ້ ເຮົາກໍຊິໄດ້ປະມານນີ້ເນາະ. ດຽວເຮົາຊິເອົາຜ້າມາເຮັດ ມາເຊັດຄວາມສະອາດໜ້ອຍໜຶ່ງ ເຮັດຄວາມສະອາດໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍຊິມາໝູນ ດຽວເດີ ເຮົາຊິຖ່າຍເບິ່ງແປັບໜຶ່ງ. ຫຼັງຈາກນັ້ນເຮົາກໍຊິມາໝູນນັອດໂຕນີ້ອອກເນາະ ເຮົາຊິປ່ຽນນັອດໂຕນີ້ແຫຼະ. ເຮົາຊິໃຊ້ລູກບລັອກໃຫຍ່ໜ້ອຍໜຶ່ງເນາະ ໂຕນີ້ໜ້າຈະແມ່ນໂຕ 39 ກັບ 41 ມິນເນາະ ໂຕນີ້. ຫຼັງຈາກນັ້ນເຮົາໃຊ້ຕີນຢຽບລົງ ກັນສະປຣິງບໍ່ໃຫ້ມັນຟົ້ງຂຶ້ນນະ. ໂອເຄ ເນັ້ນລົງເນາະ. ອອກລະ ຄ່ອຍໆຍົກຕີນຂຶ້ນ. ໂອເຄນະ ນີ້ເຮົາຊິໃຫ້ເບິ່ງນັອດເນາະ ເຫັນບໍ່ ນັອດມັນຫຼຸດຈັ່ງຊີ້ແຫຼະ ມັນໃຊ້ບໍ່ໄດ້ແລ້ວ ເຫັນບໍ່ ແຂ້ວມັນຊິບໍ່ມີລະ. ຢ້ານແບບວ່າເຮົາຂີ່ໄວຈັ່ງໃດແລ້ວ ອັນນີ້ມັນຊິຟົ້ງອອກມາຊີ້ນະ ແລ້ວມັນຊິເຮັດໃຫ້ ຢ້ານແບບນັອດຕົວຂ້າງນອກມັນຊິຫຼຸດອອກພ້ອມນະ ກໍເລີຍວ່າເຮົາຊິປ່ຽນຊະເນາະ. ໂຕນີ້ກໍໄດ້ສັ່ງຕົວໃໝ່ມາ ສັ່ງລາຊາດ້າຈາກໄທມາ. ໂອເຄເນາະທຸກຄົນ ຫຼັງຈາກທີ່ເຮົາອະນາໄມຫຍັງຮຽບຮ້ອຍແລ້ວ ເຮົາກໍມາປະກອບເລີຍເນາະ. ກໍບໍ່ຍາກເນາະ ເອົາສະປຣິງທອກໃສ່ ແລ້ວກໍເອົາໂຕກ້ອນຄານນີ້ໃສ່ເນາະ ແລ້ວກໍຄ່ອຍໆເອົາອັນອີ່ຫຍັງເກາະ ເອົາອັນນັ້ນໝູນເຂົ້າກ່ອນ ເອົາອັນນັອດໝູນເຂົ້າກ່ອນ ແລ້ວກໍເຮົາກໍໃຊ້ລູກບລັອກນີ້ໝູນເຂົ້າຕາມເນາະ ເພື່ອບໍ່ຢາກໃຫ້ນັອດມັນປິ່ນກຽວນະ. ຫຼັງຈາກທີ່ເຮົາໃຊ້ລູກບລັອກເຮົາໝູນເຂົ້າຕາມແລ້ວເນາະ ຖ້າມັນໝູນບໍ່ເຂົ້າແລ້ວ ເຮົາກໍຈຶ່ງເອົາອັນນ່າ ປືນບລັອກເນາະ ຍິງເຂົ້າເລີຍບາດນີ້ ໝູນເຂົ້າເລີຍ. ຫຼັງຈາກທີ່ເຮົາປະກອບອັນນີ້ຮຽບຮ້ອຍແລ້ວ ບາດນີ້ເຮົາກໍຊິມາໃສ່ສາຍພານນະ ເບິ່ງ ໃສ່ສາຍພານກໍຊິບໍ່ຍາກປານໃດດອກ. ເຮົາກໍຈັບອັນນີ້ເນາະ ຈັບອັນນີ້ບິດຂຶ້ນ ບິດຂຶ້ນ ດຽວສາຍພານມາໃສ່ກ່ອນ ເບິ່ງດີໆເນາະ. ນີ້ ເບິ່ງດີໆ ມັນຊິມີລູກສອນຢູ່ອັນນີ້ນະ. ຄັນລູກສອນຢູ່ເບື້ອງນີ້ລະແມ່ນໃຫ້ປິ່ນໄປເບື້ອງຊ້າຍມືເນາະ ເພາະວ່າສາຍພານມັນຊິໄປທາງນີ້ນະ ສາຍພານມັນຊິບໍ່ກັບຫຼັງນະ. ນີ້ເຫັນບໍ່ ລູກສອນນີ້ ລູກສອນມາທາງນີ້ ປິ່ນມາເບື້ອງຊ້າຍເລີຍ. ໂອເຄ ດຽວ ຈັບສາຍພານໃສ່ຊີ້ອັນນັ້ນບໍ່ ຄ່ອຍໆນະ ເອົາຕີນຢຽບສາຍພານໄວ້ເລີຍກໍໄດ້. ນີ້ ບີບເຂົ້າ ໂອເຄນະ ບີບໃຫ້ມັນເຂົ້າຈັ່ງຊີ້. ໂອເຄ ຮຽບຮ້ອຍ. ຫຼັງຈາກນັ້ນເຮົາກໍມາສຸບໃສ່ ຕຶກ ຊີ້ເນາະ. ຖ້າຈະລະບີກໍເກີດ. ໂອເຄ ເຂົ້າໄປເລິກເນາະ. ນີ້ ເອົາສາຍພານມາເກາະໃສ່ນີ້ໄວ້ ເພາະວ່າຊ້ຳໃນເຮົາບໍ່ໄດ້ເອົາອອກ. ດຽວຮອບນີ້ເຮົາຊິມາປ່ຽນນັອດຊື່ໆເນາະ ແຕ່ວ່າຮອບໜ້າເຮົາຊິມາສອນວິທີລ້າງຊຸດຂ້າງພ້ອມ. ຫຼັງຈາກນັ້ນ ສາມ ນີ້ ໃສ່ໄປຊິເນາະ. ມັນມີທຣິກນ້ອຍໆ ທີ່ເຮົາຢາກບອກກໍຄື ຊາມເນາະ ຄັນເວລາເຮົາສຸບເຂົ້າ ຄັນຮູ້ວ່າຈຳແລ້ວຫຼືບໍ່ຈຳ ໃຫ້ເອົາແຫວນນີ້ວາງໃສ່ເນາະ. ຄັນແຫວນມັນບໍ່ເກາະ ແປວ່າຊາມນີ້ຍັງເຂົ້າບໍ່ສຸດ. ຖ້າຄັນແຫວນມັນເກາະໄປຊີ້ແລ້ວນະ ນີ້ແຫວນເກາະຊີ້ນີ້ ແປວ່າຊາມເຂົ້າຖືກທີ່ແລ້ວ. ຫຼັງຈາກນັ້ນເຮົາໃຊ້ມືເນາະ ໝູນນັອດເຂົ້າໄປ ໝູນນັອດເຂົ້າໄປ. ໝູນນັອດເຂົ້າໄປຈັ່ງຊີ້ນະ ໝູນໃຫ້ຈຳໄປເລີຍ ໝູນໃຫ້ຈຳໄປເລີຍ. ນີ້ ຫຼັງຈາກຈຳໄປຊີ້ແລ້ວເນາະ ເຮົາກໍມາໃສ່ບລັອກຍິງບາດນີ້ນະ. ເຮົາໃຊ້ມືໝູນເຂົ້າຫຍັງກ່ອນ ຍ້ອນຫຍັງ? ຍ້ອນເພື່ອວ່າເວລາເຮົາເອົາບລັອກຍິງເຂົ້າເລີຍນະ ມັນຊິເຮັດໃຫ້ກຽວມັນຊິຫຼຸຍ ກຽວມັນຊິຫຼຸດນະ. ຈັ່ງຊັ້ນເຮົາຈຶ່ງເອົາມືໝູນເຂົ້າໃຫ້ມັນຖືກກຽວມັນກ່ອນ ໝູນເຂົ້າຈຳໄປເລີຍ ແລ້ວຫຼັງຈາກນັ້ນເຮົາຈຶ່ງມາໃຊ້ປືນບລັອກຍິງ. ໂອເຄ ມື້ນີ້ເຮົາກໍຊິມາໃຊ້ປືນບລັອກຍິງມື້ນີ້. ໃຊ້ປືນບລັອກຍິງເຂົ້າ. ໂອເຄ ຮຽບຮ້ອຍ. ຫຼັງຈາກນັ້ນເຮົາກໍຊິມາໃສ່ຕົວນີ້ນະ ເຫັນບໍ່? ເຫັນບໍ່ນີ້? ນີ້ ຫຼັງຈາກນັ້ນເຮົາກໍໃສ່ເລີຍ ສຸບໃສ່ໄວ້ຊື່ໆລະນະ. ກໍໃສ່ນັອດຕົວນີ້ ເບີ 17 ນີ້ ໝູນເຂົ້າໄປບາດນີ້. ນີ້ໝູນເຂົ້າຈຳແລ້ວປຶບ ເບີ 27 ອັນນີ້ຫຼົງລະ ຕົວທາງໜ້າ 17 ແລ້ວກໍໝູນເຂົ້າເລີຍບາດນີ້. ຮຽບຮ້ອຍ. ອັນນີ້ເຮົາຊິມາລອງຕິດຈັກເບິ່ງເນາະ ໃຫ້ສາຍພານມັນເຂົ້າຮ່ອງນະ. ຫຼັງຈາກທີ່ເຮົາຕິດຈັກໃຫ້ມັນເຂົ້າທີ່ເຂົ້າທາງກັນຮຽບຮ້ອຍເປັນທີ່ແລ້ວເນາະ ຫຼັງຈາກນັ້ນກະເຮົາກະຊິມາປະກອບເລີຍ. ໂອເຄທຸກຄົນ ຫຼັງຈາກທີ່ເຮົາຮຽບຮ້ອຍແລ້ວເນາະ ບາດນີ້ເນາະ ເຮົາປະກອບອີ່ຫຍັງຮຽບຮ້ອຍໄປເບິດລະ ນີ້ເຮົາກໍຊິມາໃສ່ແຂ້ງເລີຍນະ. ໃສ່ກໍບໍ່ຍາກເນາະ ກໍໃສ່ໄປທາງເກົ່າຫັ້ນແຫຼະເນາະ. ແລ້ວມັນຊິມີບູດຕົວໜຶ່ງ ລະວັງເຫ່ຍເດີທຸກຄົນ ຕົວນີ້ຢູ່ບ່ອນນີ້ແຫຼະ ບູດແຂ້ງຫັ້ນແຫຼະນະ ຢູ່ບ່ອນນີ້ ເຫັນບໍ່? ນີ້ດອນລົງມານີ້. ເຮົາຊິປະກອບເລີຍບາດນີ້. ໂອເຄ. ໂອເຄ ຮຽບຮ້ອຍ ແລ້ວກໍຄ່ອຍເອົານັອດເຂົ້າ. ໂອເຄ ຫຼັງຈາກທີ່ເຮົາມ້າງເຄື່ອງລົງມາເບິດແລ້ວເນາະ ຮຽບຮ້ອຍເບິດລະ ແລ້ວຊິເຫັນສາຍ ABS ບໍ່? ຖ້າສົມມຸດວ່າຮ້ານເນາະ ເຂົາເຈົ້າ ເຫັນບໍ່? ບໍ່ແນ່ໃຈວ່າຊິເຫັນບໍ່ເນາະ ນີ້ ຄັນເຂົາເຈົ້າເອົາອອກໄປທາງນອກໄປຊີ້ ແມ່ນອັນນັ້ນກໍລະວັງສາຍ ABS ຂາດເດີ. ຖ້າໃຫ້ມັນອັນເຂົ້າຮ່ອງມັນອີ່ຫຼີ ແມ່ນຕ້ອງອັນ ເຫັນບໍ່? ເຫັນບໍ່? ມັນຊິເປັນແງ່ມຢູ່ເບື້ອງຂວາມືຫັ້ນ ນ້ອຍໆ ເຫັນບໍ່? ເບິ່ງສາຍ ABS ໄປຊີ້ໄວ້ເນາະ. ຄັນວ່າໃສ່ໄປຊີ້ນີ້ຕົກຂຸມນີ້ ມີສິດຂາດແນ່ນອນ. ເຮົາຊິມາແປງເນາະ ຫຼັງຈາກທີ່ເຮົາຍົກກອງລົງແລ້ວ ມັນຊິເປັນຊີ້ແຫຼະ. ດຽວເຮົາຊິມາແປງໃຫ້ມັນເຂົ້າຮ່ອງ ເຫັນບໍ່? ຮ່ອງໂຕວົງມົນຢູ່ເບື້ອງຂວາມືນິດໜຶ່ງນີ້ນະ. ດຽວເຮົາຊິແປງເດີເນາະ ເຫັນບໍ່? ຄືເຮົາຖ່າຍເບິ່ງເມື່ອກີ້ເຫັນບໍ່? ເມື່ອກີ້ສາຍ ABS ມັນຊິຢູ່ທາງນອກເນາະ. ດຽວເດີ ໃຫ້ລອງໄຟເບິ່ງເນາະ. ນີ້ມັນຊິຢູ່ທາງນອກ ບາດນີ້ເຮົາເອົາເຂົ້າທາງໃນລະ ເຫັນບໍ່? ມັນຊິເຮັດໃຫ້ສາຍ ABS ມັນບໍ່ເຄັ່ງເນາະ. ນີ້ມັນຊິເຂົ້າໄປຕາມຮ່ອງມັນໄປຊີ້ເລີຍ. ນີ້ເຫັນບໍ່ນີ້? ເມື່ອກີ້ມັນຢູ່ເບື້ອງຊ້າຍມືໜ້ອຍໜຶ່ງແມ່ນບໍ່? ບາດນີ້ເຮົາເອົາມາເຂົ້າຮ່ອງມັນ ແລ້ວມັນກໍຊິເປັນແບບຊີ້ເນາະ. ເຮັດເອງຢູ່ບ້ານໄປຊີ້ ລະວັງໄວ້ເນາະທຸກຄົນ. ນີ້ສາຍ ABS ເນາະ ຄັນຂາດນີ້ຮຽບຮ້ອຍເລີຍ. ມີແຕ່ເຮົາພະຍາຍາມເຊັກເອົາເນາະ. ໂຕນີ້ມັນເປັນທຣິກເລັກໆນ້ອຍໆດອກ ແຕ່ກໍສຳຄັນນະ. ບາດນີ້ເຮົາກໍຊິມາປະກອບນີ້ຊະເນາະ. ໂຕນີ້ມັນຊິເປັນບ່ອນໄວ້ສາຍ ABS ເນາະ. ນີ້ ມັນຊິໂຄ້ງມາເນາະ. ເຮົາຊິຍົກອັນນີ້ຂຶ້ນໜ້ອຍໜຶ່ງ. ລຽບຮ້ອຍເນາະທຸກຄົນ. ໃຊ້ເວລາບໍ່ໄດ້ດົນ ປະມານ 30 ນາທີເນາະ ນຳປະກອບແລ້ວລະ. ໂອເຄນະ ພໍດີເລີກວຽກມາ ເຮົາກໍມາເຮັດໃຫ້ເບິ່ງນະ. ດຽວຄລິບຕໍ່ໄປເນາະ ຖ້າເຮົາມີທຣິກອີ່ຫຍັງນ້ອຍໆ ເຮົາກໍຊິມາແຊປະສົບການໃຫ້ເບິ່ງເນາະ. ຕົວນີ້ກໍຊິເປັນການແກະຊຸດຂ້າງດ້ວຍຕົນເອງເນາະ ຢູ່ບ້ານກໍແກະໄດ້ເນາະ ຫຼືວ່າລ້າງຊຸດຂ້າງແມ່ນເນາະ. ດຽວຮອບໜ້າເຮົາຊິມາເຮັດລ້າງຊຸດຂ້າງໃຫ້ເບິ່ງເນາະ ແຕ່ວ່າຮອບນີ້ເຮົາຊິມາປ່ຽນແຫວນຊື່ໆ ພໍດີໄດ້ໂອກາດມາ ເຮົາກໍຊິມາຖ່າຍໃຫ້ເບິ່ງຄືກັນເນາະ ວິທີແກະຊຸດຂ້າງ. ໂອເຄທຸກຄົນ ມີໃຜມັກຄລິບນີ້ ຝາກກົດໄລ ກົດແຊ ກົດ Subscribe ຊ່ອງເຮົາ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປນະ. ໄວ້ເຈີກັນຄລິບໜ້າ ບາຍ.